ນແສນຮັກແຫ່ງນີ້. ໝາກຫົວໃຈຂອງໝົດທຸກຄົນຄືວ່າຈະຢຸດເຕັ້ນຈາກການສູນເສຍຜູ້ນຳທີ່ແສນເຄົາລົບຮັກ. ວັນທີ 21 ພະຈິກ 1992 ປະທານໄກສອນ ພົມວິຫານ ໄດ້ຈາກພວກເຮົາໄປໂດຍບໍ່ມີວັນກັບຄືນມາ. ໃນບັນຍາກາດທີ່ເຄັ່ງຂຶມ, ໃນທ່າມກາງສຽງເພງໄວ້ອາໄລທີ່ໂສກເສົ້າເສຍດາຍ, ທົ່ວພັກ, ທົ່ວກອງທັບ, ທົ່ວປວງຊົນ ໄດ້ປົກຄຸມໄປດ້ວຍແສງແດດອັນອົບອຸ່ນ. ທາດອີງຮັງແມ່ນໜຶ່ງໃນບັນດາຮ່ອງຮອຍປະຫວັດສາດທີ່ລືຊາ, ໄດ້ກຳເນີດເກີດຂຶ້ນທີ່ບ້ານນາເຊັງ ເມືອງຄັນທະບູລີ ແຂວງສະຫວັນນະເຂດ. ຍັງຊົງຄວາມອົບອຸ່ນຂອງຜູ້ບັງເກີດເກົ້າ ນາຍລວນ ແລະ ໝ່ອມດົກຢູ່. ຟັງຄຳສັ່ງສອນຂອງຜູ້ເປັນພໍ່ແມ່ກ່ຽວກັບສິນທຳມີນັບບໍ່ຖ້ວນ. ມາຮອດປັດຈຸບັນ, ສຽງຂອງພວກນ້ອງນ້ອຍເຫຼົ່ານັ້ນ ຄືຈັ່ງວ່າມີສຽງອ່ານຂອງເພື່ອນໄກສອນເຈືອຈານຢູ່ດ້ວຍ. ຮັກຢູ່ວັດໄຊຍະພູມ ໄດ້ຄ່ອຍໆເຮັດໃຫ້ເດັກຊາຍໄກສອນເຫັນແຈ້ງເສັ້ນທາງແຫ່ງຊີວິດ, ແສງສະຫວ່າງທີ່ສ່ອງລົງສູ່ບ້ານເກີດເມືອງນອນຂອງຕົນ, ນັ້ນກໍຄື ໜຸ່ມນັກຮຽນໄກສອນໄດ້ຈາກບ້ານເກີດເມືອງນອນ ເດີນທາງໄປສຶກສາຮ່ຳຮຽນຢູ່ທີ່ໂຮງຮຽນໂປຣເຕັກໂຕຣາ ຮາໂນ້ຍ. ຫຼາຍໆຄົນທີ່ຮຽນຈົບຈາກໂຮງຮຽນແຫ່ງນີ້, ໜຸ່ມນັກຮຽນໄກສອນສຶກສາຄົ້ນຄວ້າຮ່ຳຮຽນ. ວັນເວລາຜ່ານໄປບໍ່ພໍເທົ່າໃດ, ນັກຮຽນໄກສອນກໍເຕີບໃຫຍ່ຂຶ້ນເປັນບ່າວ ຢູ່ໃນຫູຂອງລາວ. ຈິດໃຈຂອງລາວສະເນືອນຕາມຈັງຫວະຂອງຂະບວນການປະຕິວັດ, ຂະບວນການຕໍ່ສູ້ຕ່າງໆຂອງກຳ ແຈ້ງສະພາວະການການເມືອງຂອງໂລກພວມມີການປ່ຽນແປງ. ຊາວໜຸ່ມລາວທີ່ປ່ຽມລົ້ນໄປດ້ວຍນ້ຳໃຈຮັກຊາດ ກໍໄດ້ເຂົ້າປະຊາຊົນຫົວເມືອງຂຶ້ນ. ຄືນມາຫົງຄາມເທື່ອທີສອງ, ສຽງປືນຕໍ່ຕ້ານໄດ້ດັງກ້ອງກັງວານໄປທົ່ວປະເທດໂດຍທັນທີ. ຊາຍໜຸ່ມໄກສອນໄດ້ເຂົ້າເຮັດວຽກຢູ່ໃນອົງການຕິດຕໍ່ລາວຫວຽດນາມທີ່ຮາໂນ້ຍ ແລະ ໄດ້ພົບປະທານໂຮຈິມິນເປັນຄັ້ງທຳອິດ. ເພິ່ນຍັງຈື່ບໍ່ລືມຄຳເວົ້າປະທານໂຮຈິມິນ. ສະຫາຍໄກສອນໄດ້ສະໝັກເຂົ້າເປັນສະມາຊິກພັກຄອມມູນິດອິນໂດຈີນ. ຢູ່ໃນດິນແດນບ້ານລາວ ກອງທັບປະຊາຊົນລາວໃນປັດຈຸບັນ, ໂດຍແມ່ນສະຫາຍໄກສອນເປັນຜູ້ບັນ ກຳລັງປະເທດລາວໄດ້ເຊັນສັນຍາວຽງຈັນປີ 1957 ແລະ ເຂົ້າຮ່ວມການປອງດອງຊາດ. ປະຕິບັດການບໍລິຫານໄດ້ມີແຜນນະໂຍບາຍຫັນທິດການຕໍ່ສູ້. ສະຫາຍໃດທີ່ມີຖານະຊີ້ນຳຂອງສະຫາຍໄກສອນທີ່ວ່າ ບັນດາສະຫາຍແມ່ນເປັນຜູ້ປະເສີດ, ແມ່ນກ້ອນເພັດຂອງການປະຕິວັດ. ບໍ່ວ່າຈະຢູ່ໃນສະພາບການໃດກໍບໍ່ໄດ້ວາງອາວຸດ, ຕ້ອງປົກປັກຮັກສາກຳລັງ. ຄຳເວົ້າດັ່ງກ່າວໄດ້ກາຍເປັນທິດນຳສຳລັບກອງພັນທີ 2 ຂອງຝ່າຍປະເທດລາວ ໃນການຜ່າວົງປິດລ້ອມຂອງສັດຕູຢູ່ທົ່ງໄຫຫີນ ແຂວງຊຽງຂວາງ. ເຫດການທົ່ງໄຫຫີນໄດ້ເຮັດໃຫ້ສັດຕູອົກສັ່ນຂວັນເສຍ. ສະພາວະການໃໝ່ເກີດຂຶ້ນ, ກາລະໂອກາດຄຳມາຮອດ, ຄືການຜັນແປຂອງສະພາບການຢ່າງ ສອນພ້ອມກັບສູນກາງພັກ ໄດ້ຕີລາຄາສະພາບການ ແລະ ວາງທິດທາງຢ່າງຖືກຕ້ອງ, ເປີດບັ້ນຮົບໃຫຍ່ຕ່າງໆ ບຸກໂຈມຕີສັດຕູ ແລະ ຍາດເອົາໄຊຊະນະຢ່າງຕໍ່ເນື່ອງ, ສາມາດເປັນເຈົ້າການໃນທຸກສະໜາມຮົບ. ບໍ່ວ່າໃນສະພາບການໃດ, ສະຫາຍໄກສອນຍັງຄົງມີທ່າທີທຸ່ນທ່ຽງ, ສະຫງ່າຜ່າເຜີຍ. ໃນໄລຍະນີ້, ດ້ວຍໄຊຊະນະຂອງການປະຕິວັດທີ່ກາງພັກ, ອົງການນຳພາສູງສຸດຂອງການປະຕິວັດ, ພາຍໃຕ້ການນຳພາອັນປີຊາ ຕັ້ງປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕໍ່ໂລກຢ່າງສະຫງ່າຜ່າເຜີຍ. ວັນ ທີ 2 ທັນວາ 1975 ເປັນປະຊາຊົນລາວທົ່ວປະເທດ ໄດ້ປີຕິຊົມຊື່ນຢ່າງລົ້ນເຫຼືອຕໍ່ໄຊຊະນະອັນໃຫຍ່ຫຼວງ. ຄວາມປີຕິຊົມຊື່ນນັ້ນ ມັນໄດ້ທະວີຄູນຂຶ້ນຕັ້ງລ້ານເທື່ອ. ມັນເປັນຄວາມປີຕິຊົມຊື່ນທີ່ບໍ່ມີວັນສິ້ນສຸດ. ມື້ບຸນມະໂຫລານສະຫຼອງໄຊ ໄດ້ແຜ່ລາມໄປ ນັບແຕ່ຍອດອູຈົນເຖິງຫຼີ່ຜີ ແລະ ແຕ່ສາຍພູຫຼວງຈົນຮອດແມ່ນ້ຳຂອງ. ກໍແບ່ງເວລາລົງຢ້ຽມຢາມປະຊາຊົນ. ສະຫາຍຮູ້ດີບົດບາດຂອງປະຊາຊົນໃນການທຳແຜສົງຄາມ, ໃນການປົກປັກຮັກສາ ແລະ ສ້າງສາສັງຄົມໃໝ່ໃຫ້ມີຄວາມຍຸຕິທຳ ແລະ ຈະເລີນຮຸ່ງເຮືອງ. ກອງປະຊຸມໃຫຍ່ໄດ້ສະຫຼຸບສັ່ງ ແລະ ຄວາມຜາສຸກຂອງປະຊາຊົນລາວບັນດາເຜົ່ານັ້ນ ບໍ່ແມ່ນຈະໄດ້ຢ່າງງ່າຍດາຍ. ບັນດາເພື່ອນມິດຜູ້ຢູ່ໃກ້ຢູ່ໄກ, ຜູ້ເປັນເພື່ອນມິດພິເສດ, ຮ່ວມສຳພັນສູ້ຮົບໃນຂຸມຄອງດຽວກັນ ໄດ້ມາຢ້ຽມຢາມລາວ ພາຍຫຼັງໄດ້ຮັບໄຊຊະນະຢ່າງສົມບູນ, ປະໂອ້ລົມກັບປະຊາຊົນ, ນັບແຕ່ເຂດພູດອຍຫ່າງໄກສອກຫຼີກ ຈົນຮອດສະຖານທີ່ກໍ່ ນັບແຕ່ນັກສຶກສາ ຈົນຮອດນັກຮຽນຮູ້ປັນຍາຊົນ. ສະຫາຍຍາມໃດກໍຖືເປັນສຳຄັນບົດບາດຂອງແມ່ຍິງທີ່ກວມຈຳນວນບໍ່ໜ້ອຍໃນ ສອງ ເພີ່ມທະວີຄວາມສາມັກຄີ ປອງດອງເລື່ອງການປ່ຽນແປງໃໝ່ຢ່າງຮອບດ້ານ. ພາຍຫຼັງສະຫາຍ ບົວສີ ຈະເລີນສຸກ ກ່າວຄຳປາໄສ ໄກສອນ ພົມວິຫານ ແລ້ວ ດ້ວຍຄວາມຮູ້ບຸນຄຸນ ແລະ ຄິດຮອດຄິດເຖິງປະທານໄກສອນ ພົມວິຫານ ລູກຜູ້ປະເສີດຂອງປະຊາຊົນລາວບັນດາເຜົ່າ, ຜູ້ນຳທີ່ດີເດັ່ນຂອງການປະຕິວັດລາວ, ພັກ ແລະ ລັດຖະບານ ໄດ້ຕົກລົງປົກປັກຮັກສາອະນຸສອນສະຖານຂອງປະທານ ຢູ່ທີ່ນະຄອນຫຼວງວຽງຈັນ ແລະ ເມືອງວຽງໄຊ.